ຮ້ອຍ ອີເຫັນ ອີເຫັນ ທຸກຄົນເອີຍ ຮຽບຮ້ອຍ ບ້ານໃຫຍ່ສອງ ແຕ້ມທີສອງຂອງເຮົາໃນມື້ນີ້ທຸກຄົນເອີຍ. ແຕ່ມັນໜາວມັນເຢັນທຸກຄົນເອີຍ ເຢັນ. ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນ ຕອນແລງໆເນາະ ຫຼັງຈາກເຮົາກາງລ້າງແລ້ວ ຫຼືວ່າມອງຫັ້ນແຫຼະທຸກຄົນເອີຍ ເຮົາກະມາສຸມໄຟ ແລ້ວກະຊິຈີ່ເຂົ້າຈີ່ນ້ຳກິນກ່ອນທຸກຄົນເອີຍ. ຕອນນີ້ກະໜາວແຮງໆເນາະ ຈີ່ເຂົ້າຈີ່ນ້ຳກິນແລ້ວ ເຮົາກະຊິເດີນທາງຕໍ່ເນາະ ອອກໄຕ້ຕາເນາະ ເພາະວ່າຫວ່າງໜຶ່ງນີ້ນະທຸກຄົນ ເຮົາໄດ້ຍິນສຽງບັກເບີມັນຮ້ອງ ຫຼືວ່າມັນກົບກັນເນາະ. ເອົາ ໄຟກຳລັງຕິດພໍດີທຸກຄົນເອີຍ. ໂອ້ ໜາວຂະໜາດ ໜາວແຮງອີ່ຫຼີ ນັ່ງໃນເຮືອຫັ້ນຈົນສັ່ນວັບໆໆເຂົ້າເລີຍທຸກຄົນເອີຍ. ເຢັນນະ. ໂອ້ ໜາວອີ່ຫຼີ. ປັ່ນເຂົ້າຈີ່ກ່ອນທຸກຄົນເອີຍ. ເຂົ້າ ປັ່ນໃຫຍ່ເລີຍບໍ່? ໂອ້ ເອົາ ບໍ່ມີເກືອໃສ່ເນາະ. ເອົາປາແດກເຂົ້າໃຈ ເອົາບັກພິກເຂົ້າໃຈ ໃສ່ບັກພິກ. ເອົາເບື່ອ ເອົາບໍ່ລົ້ນທົນບໍ່ໄດ້ນະ. ໄຟແນ່ ແຕ່ໄຟໜ້ານີ້ມັນດັງຕິດງ່າຍທຸກຄົນເອີຍ. ເອົາໂຕນີ້ໃສ່ໃຈມັນກ່ອນ. ໂອ້ ເຂົ້າຈີ່ບໍ່? ໂອ້ ເຂົ້າຈີ່ມີໃຈ. ເຂົ້າຈີ່ປາເຕ້. ແນວນີ້ກໍເຮັດເປັນເລີຍ. ຫ້າມໄປຈົກຫຼົງຈົກຕາຕົວເອງຄືຄືນນີ້ໄດ໋. ມອງເວັນ ມອງເວັນເນາະ ຈົກຕາເຈົ້າຂອງ. ອັນນີ້ແຕ່ວ່າເປັນແກງນົກ ເປັນບັກພິກນີ້ ໂອ້ຍ ໂອ້ ປັ່ນຈົນຊິບໍ່ເຂົ້າ ມັນແຂງ. ຈີ່ແບບນີ້ເລີຍທຸກຄົນເອີຍ. ມັນໃສ່ບັກພິກທາງໃນແລ້ວມັນກໍປີ້ນໄປເລີຍ ມັນອັນນີ້ບໍ່ໄດ້ມາດຕະຖານ. ເອົາ ບີເອົາ ບີເອົາ ບີເອົາໂລດໄດ໋. ໂອ້ຍ ຢາກໜ້ອຍກິນໜ້ອຍ ຢາກຫຼາຍກິນຫຼາຍ. ເອົາ ບີເອົາໂລດ. ເອົາໂລດນະ. ຄົນລະເລັກລະໜ້ອຍເນາະ ຊາມເຮົາໄດ້ອາຫານກິນທຸກຄົນເອີຍ. ຈີ່ເຂົ້າກິນໄປກ່ອນເນາະ. ໂອ້ ຊິລົງຍາມມອງກໍລົງບໍ່ໄດ້ ມັນໜາວແຮງ. ອີຫຍັງໃຜນະ? ແມງບົງກື ອອກມາແຕ່ພຸ້ນ. ໂອ້. ໄປ ບາດນີ້ຫຼັງເຮົາກິນເຂົ້າກິນນ້ຳແລ້ວ ອອກຫາໄຕ້ຕານະທຸກຄົນ ບາດນີ້ເນາະ. ຕອນນີ້ກະເວລາພຸ້ນແຫຼະ ຕອນນີ້ກະເວລາປະມານທຸ່ມເຄິ່ງທຸກຄົນເອີຍເນາະ. ເຮົາກະຊິໄຕ້ຕາຂຶ້ນເມືອເທິງພຸ້ນແຫຼະເດີ ແບບວ່າເມືອບ່ອນໃດນອນບ່ອນຫັ້ນທຸກຄົນເອີຍ. ເຮົາກະຍັງບໍ່ມີທີ່ກຳນົດເຮົາເນາະ. ເອົາ ໄປບາດນີ້ ກໍຄືເຮົາໄປມື້ນີ້ນະທຸກຄົນ ເຮົາກໍໃຊ້ເຮືອນະ ເປັນພາຫະນະທີ່ໄຕ້ຕາເຮົາມື້ນີ້ເນາະ. ກໍຄືພານໃຫຍ່ກັບເພິ່ນຢູ່ຫົວ ແລ້ວກໍສ່ວນຫົວໜ້າໃຫຍ່ເພິ່ນເປັນຜູ້ພາຍນະທຸກຄົນ ແລ້ວກໍສ່ວນນາຍພານເອງຢູ່ກາງເນາະ. ໄປ ເປັນຜູ້ສານຳເຮືອວ່າຊັ້ນຊະ ກໍແມ່ນເນາະ. ໄປບາດນີ້ ໂອ້ ໃສລະຄືບໍ່ຢາມເບິ່ງໝ້ອງເຮົາ. ນີ້ໝ້ອງເຮົາທຸກຄົນ. ໂອ້ ໝ້ອງມັນເດິກເນາະ. ເອົາ ໄປລຸ້ນກັນທຸກຄົນ ວ່າຄ່ຳຄືນນີ້ຊິໝານຫຍັງແດ່ເນາະ ຊິໝານຫຼືບໍ່ໝານ ກໍໄປເບິ່ງນຳກັນຫັ້ນແຫຼະທຸກຄົນເອີຍ. ມາແລ້ວ ນີ້ ໂອ້ ປະມານ 3-4 ໂລພຸ້ນແຫຼະ ນີ້. ຮຽບຮ້ອຍທຸກຄົນ. ນີ້ໝູມັນເນາະ. ເຫັນອີ່ຫຍັງແນວນີ້? ເຫັນທາງການບໍ່? ເພງດຽວເນາະ. ຄິດວ່າອີແດງນະ. ຈິງມັນບໍ່ແມ່ນ. ຂ້ອຍກໍຍັງວ່າອີແດງຄືກັນ. ແຕ້ມແລກຂອງເຮົານີ້ທຸກຄົນເອີຍ ນີ້ກະຄືອີເຫັນດອກເລົ້ານະທຸກຄົນ. ເຫັນຫຍັງເຮົາກໍບໍ່ຮູ້ດອກ ເຮົາເອີ້ນອີເຫັນດອກເລົ້າເນາະນີ້. ນີ້ ໃຫຍ່ເຕີບເລີຍນີ້ທຸກຄົນເນາະ. ໂອ້ ເຫັນໂຕນີ້ບໍ່ເຄີຍເຫັນຈັກເທື່ອທຸກຄົນເອີຍ. ໄປ ຫຼັງຈາກເຮົາໝານໂຕແລກແລ້ວ ເຮົາລ່ອງເຮືອຕໍ່ທຸກຄົນເອີຍ ລ່ອງໄປເທິງພຸ້ນແຫຼະ. ໄປ ແຕ້ມແລກເຮົາກໍໝານແລ້ວ. ເອົາ ຕໍ່ໄປຊິໝານຫຍັງຕໍ່ອີກເນາະ. ເຮີ ນຶກວ່າອີແດງເລີຍ. ເມື່ອກີ້ເຮົາກໍພໍ້ໂຕເຫັນນະທຸກຄົນເນາະ ເຮົາລັດກັບພານໃຫຍ່ກໍບໍ່ທັນຊ້ຳ ຈັກໄປໃສມາໃສທຸກຄົນ ເພາະວ່າຕາພັງນີ້ມັນຮົກແຮງອີ່ຫຼີທຸກຄົນເອີຍ. ໄປຕໍ່ບາດນີ້ທຸກຄົນເອີຍ. ເພາະເຫັນໜຶ່ງກະຈັກລົມຈັກອີ່ຫຍັງ ເຂົ້າທັບກໍບໍ່ໄດ້ທັບ ພານໃຫຍ່ກໍຕຸ້ມຜ້າຫົ່ມເລີຍຢູ່. ສ່ວນເຮົານີ້ກໍໜາວສັກບັບໆຢູ່ ໂອ້ຍ ຢາກຫຼາຍ. ທ່ຽວໃນບ້ານທ່ຽວ. ຮຽບຮ້ອຍທຸກຄົນ ຮຽບຮ້ອຍ ແຕ້ມທີສອງ ແຕ້ມທີສອງຂອງເຮົາໃນມື້ນີ້ທຸກຄົນເອີຍ. ຮຽບຮ້ອຍ ຮຽບຮ້ອຍ ຕົກປອກເລີຍ. ນີ້ ນົກ ນົກ ໂຕນົກ ໂຕນົກ ນີ້ທຸກຄົນເອີຍ ແຕ້ມທີສອງຂອງເຮົາກໍຄືນີ້ແຫຼະ ໂຕນົກນີ້. ນີ້ ຮຽບຮ້ອຍ. ໂອ້ ເອົາ ພໍດີເຮົາໄດ້ພັກຜ່ອນຢູ່ນີ້ເດີນີ້. ຫຼັງຈາກເຮົາມາດົນເຕີບແລ້ວທຸກຄົນ ແລ້ວກະບໍ່ມີທາງໄປເນາະ ຖືວ່າຄອນມັນລົ້ມທັບທາງນະທຸກຄົນ. ທີມງານເຮົາກະຊິນອນພັກຢູ່ນີ້ຈັກຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງເນາະ ແລ້ວກະຊິພາຍລ່ອງເຮືອກັບຄືນເນາະ. ໄປ ບັດນີ້ ໜາວເນາະ ບ່ອນນອນກໍຄັກຂະໜາດວ່າ ເຈັບໂຕ ອຸ່ນຂະໜາດເດ້ນີ້. ກໍຄືປີ້ງນົກເຂົ້າທີ່ນາຍພານທັບໄປເມື່ອກີ້ນີ້ທຸກຄົນເອີຍເນາະ. ກໍຊິກິນເຂົ້າກິນນ້ຳແລ້ວ ເຮົາກໍຊິນອນຕໍ່ແຫຼະ. ປິກແລ້ວບໍ່ນາຍພານ? ໄປນອນກ່ອນທຸກຄົນເອີຍ ໜາວ ເວລານອນ. ໂອ້ ໂກບມັນເຕະເຫັດເດ້ ຕຸ້ມພາໂລດແຫຼະ. ໂອ້ ລຸກ ແຕ່ມັນໜາວມັນເຢັນທຸກຄົນເອີຍ ເຢັນອີ່ຫຼີ. ເຢັນ ເຢັນແຫຼະ. ນີ້ໄມ້ ມັນຕີນກັນ ມັນບີບ ບີບອອກ. ໂອ້ໂຫ ຈັບເລີຍບໍ່? ຕື່ນມາເຢັນໆ 3 ໂມງກວ່າແລ້ວ 3 ໂມງ 19 ນາທີແລ້ວເດ້ນີ້. ລໍຖ້າຫົວໜ້າກິນກາເຟກ່ອນ ເຮົາຈັ່ງຊິໄປເດີນທາງຕໍ່ທຸກຄົນເອີຍເນາະ. ກໍຄືລ່ອງເຮືອລົງພຸ້ນແຫຼະ ໄປຫາ ລ້າງເຮົາຄືເກົ່າເນາະ. ຕອນນີ້ເຮົາກະໄຕ່ຕາຈົນຮອດແຈ້ງທຸກຄົນເອີຍເນາະ ກະບໍ່ພໍ້ອີ່ຫຍັງທຸກຄົນເນາະ. ຕອນຂາໄປເຮົາກະມາຢູ່ໂຕໜຶ່ງ ກະຄືອີເຫັນແຫຼະ ອີເຫັນຫຍັງເຮົາກະບໍ່ຮູ້ເນາະ ອີເຫັນອີ່ຫຍັງເຮົາກະບໍ່ຮູ້ນະ ໂຕຫຼາຍໆ ທຸກຄົນເອີຍເນາະ. ບາງຄົນກະເອີ້ນເຫັນດອກເລົານະ ບາງຄົນກະເອີ້ນເຫັນແຜງເນາະ. ຕອນນີ້ເຮົາກະຊິໄປລຸ້ນລາງເຮົາຕໍ່ທຸກຄົນເອີຍເນາະ. ນີ້ແຫຼະ ຍັງປະມານ 40-50 ແມັດກະຮອດລາງເຮົາແຫຼະທຸກຄົນເນາະ. ວ່າໄປລຸ້ນລາງເຮົາ ພານໃຫຍ່ເພິ່ນກະໜາວອີ່ຫຼີ ຈັກເຫງົານອນຈັກໜາວ ພານໃຫຍ່ກະດີ ໝູ່ຄົບກັນກະຍັງບໍ່ຮູ້ເມືອ. ນົກແຊວຕື່ນເບິດແລ້ວ ນົກໜູປູປີກ ເຮົານີ້ຈັກທົນໜາວ ຈັກທົນອີ່ຫຍັງ ຈັກທົນນອນ. ເອົາເບິ່ງ ລາງແລກຂອງເຮົານີ້ເປັນແນວໃດ? ໂອ້ຍ ແກະໄວ້ແດ່ນາຍພານ ແຮງຢາກລຸ້ນນີ້ ຖືກຫຼືບໍ່ຖືກນີ້. ນີ້ກະເຢັນພໍແຮງເລີຍ. ກົດສອງໂຕເລີຍທຸກຄົນເອີຍ ສອງໂຕເລີຍປາກົດເນາະ. ໂອ້ ມັນເອົາໄປກໍໄມ້. ໃຫ້ໄດ້ຫຼາຍໄປຕິ. ແຕ່ໄມ້ໃຫ້ຫຼາຍ ໆ. ປາຫຍັງ ປາຕອງ? ໂອ້ ພຸ້ນເດ້ ປາລົງຍິບ ໂອ້ ໂຕນັ້ນ. ໂອ້ ຫຼຸດແລ້ວ. ເອົາເບືອດອອກ ໜາວ ຄວາມຫຼຸດ. ໂອ້ຍ ປາລົງຍິບ ໂອ້ ຊ້ຳ. ໄດ້ລະ ຖືກບໍ່ລະ? ຖືກຫົກເຈັດໂຕນີ້ແຫຼະ. ເອົາ ລາງແລກເຮົາກະປະມານຫົກເຈັດໂຕເນາະ. ນີ້ ລຸ້ນລາງທີສອງຕໍ່ທຸກຄົນ. ນີ້ ຖືວ່າໝານເຕີບຢູ່ດອກ ຫົກເຈັດໂຕນີ້ເນາະ. ໄປລຸ້ນລາງທີສອງຕໍ່ອີກບາດນີ້ທຸກຄົນເອີຍ. ໂຕນີ້ສອງຫົວເດ້ ເຮົາຕໍ່ກັນໂຕນີ້. ເອົາ ລາງທີສອງເຮົາກະຖືກສອງໂຕແລ້ວທຸກຄົນເອີຍເນາະ. ເອົາໄປກໍໄມ້. ເຊົາໜາວເລີຍຕິພານໃຫຍ່? ໂອ້ຍ ປາປາກບໍ່? ປາປາກນີ້ ໂອ້ ກ້ອຍຄັກເລີຍ. ບັກນາວເຮົາຍັງແຕ່ວ່າ ດັງໄຟເຢັນ ເພິ່ນເອົາ ກ້ອຍໃສ່ບັກນາວຄັກຢູ່ແລ້ວນີ້. ເຫັນແລ້ວຂອງແທ້ນີ້ ເຫັນແລ້ວ. ນີ້ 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 ໂອ້ ນີ້ຂອງແທ້ ປະຫຼາດນີ້ ເຫັນແລ້ວ. ປະຫຼາດບໍ່ນີ້? ໂອ້ຍ ປີກຄັກໆ ຕຳບັກຖົ່ວຂຶ້ນນີ້ ໂອ້ຍ ຄັກຂະໜາດນີ້. ບໍ່ແມ່ນບໍ່ ປາກະທິ? ແມ່ນບໍ່? ຊິແມ່ນບໍ່ຈັກ. ເອົາ ອອກໂຕນີ້ບໍ່ເນາະ? ນີ້ ກຳລັງເລີ່ມເຫັນ. ນີ້ ມັນຖືກແຕ່ໃນຫີນເນາະ ແຖວຫີນນີ້. ໂອ້ ປາຕອງໃຫຍ່ ໂອ້ ປາຕອງກາຍ. ສະແດງວ່າຫຼັງທີສອງເຮົາຖືກຫຼາຍເຕີບເລີຍນີ້. ນີ້ກໍແມ່ນປາບໍ່ແລ່ນຢູ່ພື້ນນີ້. ເອົາ ບາດນີ້ ໂອ້ໂຫ ຕຳຫີນເດ້ ຍົກອອກໃນພານນີ້ ເທິງກໍໄມ້ເທິງຕຳຫີນ. ເອົາ ນີ້ ຈັກຕິດຫຍັງເລີຍ ໄມ້ ດຶງຂຶ້ນເລີຍ ນີ້ ໂອ້ ຖືກເລີຍທຸກຄົນ. ນາງທີສອງນີ້ ມັນໃໝ່ແດ່ເນາະ ກໍມັນຊິຖືກ ໄມ້ໂຕນີ້ເດ້. ມັນບໍ່ແມ່ນນະ ໄມ້ຄົນລະອັນ. ບໍ່ ນີ້ຈື່ໄດ້ ນີ້ ຊ່າງມັນຊິມາຮອດພີ້ ມັນມ່ວງແກ່ມາເລີຍ. ເອົາ ໄປລຸ້ນລະ ຫຼັງທີສາມຕໍ່ບັດນີ້. ຫຼັງທີສາມເຮົາ ຖືກຫຼາຍເຕີບເລີຍເນາະ ຫົກເຈັດໂຕພຸ້ນຈັກ. ເອົາ ສົມຫົວສັ້ນໆ ຫັ້ນແຫຼະ. ໄປ ເຮົາໄປຕໍ່ຫຼັງໃໝ່ບັດນີ້. ຖືກຫຼາຍເຕີບເດ້ນີ້ ມີແຕ່ໂຕໃຫຍ່ໆນີ້. ສຸດທ້າຍ ທ້າຍສຸດແລ້ວ ເທິງໃບຕອງ ເທິງປາ ສາມສີ່ຖື ໃບຕອງ ລົມໝົດຄືນ ສໍແຈ້ງປານນີ້. ໂອ້ ເທື່ອລະລົມແມ່ນບໍ່ມາເລີຍ. ວ່າຊິເວົ້າແນວນັ້ນນາ. ນີ້ມັນຖືກພໍປານ ພໍຊິຫຼວງຊິຫຼາຍ ລົມແຮງ. ເອົາ ເອົາ ໄປ ເອົາເປັນວ່າ ລ່າງເຮົາກໍເກັບກູ້ເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ກໍບໍ່ຖືກປານໃດເນາະ. ນັ້ນແຫຼະ ພໍແລ້ວເຊົ້າແລ້ວແລງແຫຼະທຸກຄົນເອີຍເນາະ. ເຮົາກໍຊິໄປຫາເຊື່ອງເຮືອເຊື່ອງແພກ່ອນ ແລ້ວເຮົາກໍຊິກັບທັບເຮົາແລ້ວບັດນີ້ທຸກຄົນເອີຍ. ຕາເວັນກໍຂຶ້ນສູງ ກໍໄຄແນ່ ແຕ່ມັນບໍ່ລົມແຫຼະ ຖ້າວ່າມັນລົມນີ້ ໂອ້ຍ ໜາວສະບັ້ນໂລດແຫຼະທຸກຄົນເອີຍ. ສ່ຳມຸດເຮືອມື້ວານນີ້ ຈົນຊິຫັນໃຈບໍ່ຕິດ. ໄປ ແສງແດດກຳລັງອອກເນາະ. ຄັນບໍ່ລົມນີ້ກະ ມື້ແລງຖືວ່າມີສິດຫຼາຍເຕີບເດ້ນີ້ ເຮົານີ້. ຈອດ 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 ນີ້ ຮອດບ່ອນຈອດແລ້ວ ຮອດບ່ອນໜາວແລ້ວ. ໄປ ມັນເກັບເຄື່ອງເກັບຂອງເຮົາ. ໂອ້ຍ ປວດເບິດຂາເບິດແຂ້ງ. ໄປ ມອງເຮົານີ້ໃສ ນີ້ໆ ອ່ານເບິ່ງນາຍພານ. ໃຜເດ້ ຢູ່ທັບລຸງສຸດເດີ. ໂອ້ຍ ພານຮຽງລົງມາແລ້ວແນວນີ້ຫັ້ນ. ເອີ ຫ້ວຍ ນຶກວ່າແນວນັ້ນ. ໂຕນີ້ຂ້ອຍຕອບເພິ່ນ. ໂອ້ ນີ້ ພານຮຽງລົງມາແລ້ວທຸກຄົນເອີຍ. ນີ້ເພິ່ນມາຂຽນບອກ ຢູ່ທັບເນາະ ຢູ່ທັບຂອງລຸງສຸດ ເພິ່ນວ່າເນາະ. ໂອ້ຍ ຊິໄດ້ຂຶ້ນໄປເອົາເຄື່ອງອີກເດ້. ໄປ ບາດນີ້ທຸກຄົນເອີຍ ໜັກເຕີບເລີຍນີ້ ໄດ້ຫາມເອົານີ້ ເທິງອີເຫັນ ເທິງມອງ ເທິງປາ ຢູ່ນຳກັນເບິດນີ້. ເດ້ ທາງຂຶ້ນອັນນີ້ ຄືຊັນແທ້. ນີ້ ອີຫຍັງລະ ອີຫຍັງລະ ປືນໄຄລະ. ນີ້ ເອົາເດ້ ລູກກຳລັງຕົກ ໄປ ໄປໂລດນະ ມັນມັກເທື່ອ ອັນລະເທື່ອທີ່ມາໃສ່ຍັງກົດ ເອີ ຄັນມັນນີ້ມັນບາງທີເນາະ ໃສ່ຫວ່າງນ້ອຍໆ ມັນຈັ່ງຖືກປາຍາມນີ້ ໃສ່ລຽບຝັ່ງຄືຂ້ອຍວ່າ. ເຮົາຕ້ອງເປີດ ເຮົາໃສ່ນ້ຳເບີນັ້ນ ເຮົາບໍ່ໃສ່ຕັດເນາະ ບໍ່ໃສ່ຕັດເນາະ. 3 ໂມງ ບໍ່ໄດ້ເດ້ພະ. ທຸກຄົນ ບາດນີ້ເຮົາກໍມາຮອດທັບແລ້ວທຸກຄົນ. ທີແລກວ່າເຮົາວ່າຊິຢູ່ຖ້ຳຜີຫຼອກ ຍິ່ງແທ້ພານຮຽງເພິ່ນກໍຍ້າຍມາທັບນີ້ເນາະ ຢູ່ເຊເລີຍທຸກຄົນເອີຍ. ນີ້ ເຮົາກໍມາຮອດແລ້ວ ນີ້ ນີ້ ໂອ້ ມາ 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 ເພິ່ນກໍເຮັດຮ້ານຮຽບຮ້ອຍເດ້. ເອົ້າ ເຮົາຊິຫາກະກຽມປົດປາເຮົາແລ້ວບັດນີ້ທຸກຄົນເອີຍເນາະ ເຮົາມາຮອດແລ້ວ. ແລະ ເຮົາກະໝານອີເຫັນໂຕໜຶ່ງຄືນນີ້ ພໍ້ອີເຫັນສອງໂຕເນາະ. ເຮົາມາຮອດແລ້ວ ເຮົາກະ ທີມງານເຮົາປົດປາແລ້ວທຸກຄົນເອີຍ. ເຮົາກະພັກຜ່ອນຄາວໜຶ່ງ ເຮົາກະຊິປົດຄືກັນຫັ້ນແຫຼະ. ນີ້ຄວາມມັນໃນພະ ບໍ່ເປື່ອຍເນາະ ມັນ ບໍ່ຄິດ ແມວຫວາ ບໍ່ໜ້າ ເອີ ມັນຫຼາຍຄືກັນໄດ໋. ເຫັນ ເຫັນໄດ້ ເບິດໃຫຍ່ ເລີຍ ຕົວເປັນໃຫ້ທ່ານ ໂອ້ ຕັ້ງໄວ້ອອກ ໃຫຍ່ກໍສຳມາພຸ້ນເລີຍ ຕົວແກນມັນເຫຼືອແລ້ວ ເອົາອອກມາ ເອົາບ່ວງມາ ໃຫ້ໃສ່ ໂອ້ ແບບນີ້ກໍໂຕມັນຍັງປຽກ. ໂອ້ຍ ປາດຸກໃຫຍ່ ເບິ່ງ ເຫັນຕົວນີ້ນະ ນີ້ ເຫັນຕົວນີ້ນີ້ ເບິ່ງ ນີ້ ມາລົງນ້ຳຕ້ອງກິນປາໄດ໋ ລົງນ້ຳນີ້ເນາະ ນີ້ ແຕ່ກີ້ອັນຫຼາຍ ແຕ່ກີ້ ເຮຍນີ້ບໍ່ຈັກ ເຈາະໄປ ເຈາະໄປ ແນງໂກທາງຕາ ໂອ້ໂຫ ເຮັດຫຍັງບໍ່ເປັນ ທີມງານເຮົາກຳລັງກົດປາອອກໄປບາງ ກະມ່ວນແນ່ໆ ເພິ່ນສະບາຍຕາ ແລ່ນເຕັມໄປດ້ວຍປາ ເຮັດແລ້ວນີ້ບໍ່ເຫັນເກີບເລີຍບັດນີ້ ໂອ້ ຫຼາຍກວ່າມື້ນັ້ນເນາະ ນີ້ບໍ່ລະ ຫຼາຍກວ່າມື້ນັ້ນແຫຼະ. ມີກິນເດີ ໃຜຢາກອີ່ຫຍັງ ໂອ້ ຈີ່ປາມັນຕ້ອງຖືກຂີ້ເຖົ່າເດ້ທຸກຄົນ ຄັນບໍ່ຖືກຂີ້ເຖົ່າມັນກໍບໍ່ຄ່ອຍແຊບເນາະ. ເອົາ ເວົ້າເລື່ອງປາມັກຂະໜາດໃດ ເລື່ອງປາ. ເອົາ ໄດ້ທີ່ແລ້ວບັດນີ້ ປັ້ນທຸນທ້ອງກ່ອນ ນີ້ ເອົາບ່ອນນີ້ເລີຍ. ໂອ້ ເຂົ້າປາໃຫ້ເພິ່ນ ໂອ້ຍ ແລ້ວມາເອົານີ້ມາໃສ່ ໃສ່ແລ້ວເຂົ້າ ບອກລາວເດີ ປາດຸກເປັນໄດ໋ ປາດຸກເປັນບໍ່? ເອີ ບອກລາວແດ່ ບໍ່ເປັນບອກເດີ ມາພາມືພາດນະ ມາ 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 ບໍ່ເປັນບອກ ນີ້ພາດມາ ປັ້ນທ້ອງອຸ່ນກ່ອນ. ຢາກກິນເຂົ້າຈົນໜ້າຊີດ ໝໍ້ລະໝໍ້ດຽວບໍ່ ເອົາມາເຂົ້າບໍ່? ໜາວ ນີ້ກໍຄືປາເຮົາໃສ່ມອງມາໄລ່ນະທຸກຄົນ ນີ້ແຫຼະ ໄລ່ປະມານນີ້ທຸກຄົນເອີຍ ປະມານ 4-5 ໂລເນາະ ປາຫຼາດພານລ້ຽງເພິ່ນໄປເຮັດກິນນະ. ນີ້ ສ່ວນຈຸນີ້ກໍພໍ່ໃຫຍ່ຈ່ອຍຊິຄົວໄວ້ທຸກຄົນເອີຍນະ ເອົາເຂົ້າໄປໃຫ້ໄກ່ກ່ອນທຸກຄົນເອີຍເນາະ ໄກ່ເຮົາກໍຍັງບໍ່ທັນໄດ້ກິນເຂົ້າເລີຍນີ້. ເອົາ ເອົາເຂົ້ານີ້ ເອົາ ອົດເອົາກ່ອນເດີ ຮະ ອົດເອົາກ່ອນ ມື້ຊິເມືອຈັ່ງຊິຍິງໝູໃຫ້ເດີ. ເອີ ເອີ ເອົາຊີ້ນສົດເມືອມັນຈັ່ງແຊບ. ເອີ ເຮັດໄດ້ມັນສາມມື້ສີ່ມື້ແລ້ວ ອົດເອົາກ່ອນເນາະ ເອີ ມື້ຊິເມືອຈັ່ງເອົາ ມື້ຊິເມືອ ແຕກຄືກັນເນາະ ບ່ອນຝາຍາ ຍ່າງບ່ອນທ່ານນັ້ນລະ ພັນແຍງເອົາໄປ. ມາ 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 ທຸກຄົນກິນເຂົ້ານຳກັນ ເຂົ້າເຊົ້ານີ້ ກິນໄປເດີ ຊຸດໜຶ່ງເນາະ ຕອນນັ້ນເຮົາກິນຮອງທ້ອງ ນີ້ກິນອີ່ຫຼີ ແກງປານີ້ ແກງໜໍ່ໄມ້ສົມ ສອງຖ້ວຍເຕັມເບິດນີ້. ອັນນີ້ກໍຄືຊີ້ນອີ່ເຫັນເຮົາ ປີ້ງປານີ້ທຸກຄົນເອີຍ. ໂອ້ ພາໃຫຍ່ບໍ່ກິນປີ້ງປາຫຼາດບໍ່? ໂອ້ ບໍ່ກິນປາຫຼາດ ເອົາ ເອົາ ຊັ້ນ ເອົາ ໜໍ່ໄມ້ເດີນີ້ເດີ. ພາໃຫຍ່ເພິ່ນກິນແຕ່ໜໍ່ໄມ້ ເພິ່ນບໍ່ກິນປີ້ງປາຫຼາດໄດ໋ນີ້. ເອົາ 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 ເດີ ພາໃຫຍ່ເດີນີ້ ໜໍ່ໄມ້ຂ້ອຍຕັກມາໄວ້ໃຫ້ເຈົ້າ. ໂອ້ຍ ຂອບມຸກຂອບໃຈຫຼາຍໆ ນາຍ ພານ ຂອງເຈົ້າວ່າເຈົ້າບໍ່ກິນປາຫຼາດ. ໂອ້ຍ ກຽດນ້ຳມັນກິນຕອນ ມັນບໍ່ແມ່ນດອກອັນນີ້. ກຽດຕອນກິນນ້ຳ. ທ່ານມອງນີ້ຈຳແຕ່ນ້ຳເນາະ. ປານໃດດອກຄັບຕອນ. ພັນມອງກິນແຕ່ນ້ຳ ພັນຊອບກິນແຕ່ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມຕົວນີ້ເນາະ ຕອນໃຫຍ່ເນາະ. ທັງແກງ. ນາຍຈິດເນາະ ປາແຫ່ທ້ອງລົງເບຍເນາະ. ແລ້ວແຕ່ມັນຈະເອົາເບຍກັນເດີ. ໄດ້ນະ ບໍ່ເປັນບໍ່? ຂ້ອຍຮຽນຈົບໄປແລ້ວ ຍັງບໍ່ຈັກເລີຍ ຮຽນຈົບ. ຂ້ອຍໄປແລ້ວວານນີ້ບໍ່? ເຈົ້າເອົາບໍ່ພັນທອງ? ເອົາໜ້າ. ເອີ ແມ່ນ ເອີ ມັນຄື ໂອ້ຍ. ຍັງບໍ່ເຂົ້າໃຈ ຄິດວ່າຕົວເອງຖ່າຍໃນນ້ຳ. ເນຍ ພັນໃຫຍ່ກໍບໍ່ເອົາ ຄິດວ່າຊິບໍ່ກິນກໍລອງເບິ່ງເລີຍເດ້. ມີແຕ່ເຮົາແຕ່ວ່າກິນ ຍັງສາມຄົນ ສີ່ຄົນ. ໂອ້ຍ ໄດ້ເລື່ອງໂຕເຮົາ. ກິນຫົວປາກ່ອນທຸກຄົນເອີຍ. ແນວນີ້ມາ ຄົນກິນແນວນີ້ມ່ວນໄດ໋. ມາ ເອົາລະນີ້ນະ ເສຍດາຍມັນ ເມນູກໍເຕັ້ນຊິວມານະ. ກິນປານີ້ ວ່າກິນຫົວນີ້ຄືວ່າຂາດວິຕາມິນ. ໄດ້ຍິນແຕ່ວ່າໝໍລຳ ຄັນເຈົ້າກິນຫົວປາໃຫ້ກິນຕາມັນກ່ອນ. ກິນຕາມັນກ່ອນ ຈັ່ງກິນຫົວ. ທັງຕາທັງຫົວພ້ອມກັນ. ໂອ້ ຜັກອີ່ນີ້ກັບເປັນມັນເລີຍເນາະ. ປ່ຽນຂ້ອຍອ່ອນເດ້ລະ. ໂອ້ຍ ຜັກກາດ. ອຸ້ຍ ໄປສາໄປໃສ່ ກິນກ້ອຍປາຊິວ ເວັນກິນຫົວມັນ. ກິນເຂົ້າກິນນ້ຳແລ້ວກະ ນາຍພານກະຊິຂໍໂຕພັກຜ່ອນກ່ອນທຸກຄົນເອີຍເນາະ. ຄລິບວິດີໂອນີ້ກະບໍ່ມີຫຍັງຫຼາຍ ນາຍພານກະຊິຂໍປິດຄລິບໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.